ສະບາຍດີ. ໂຄງການເທື່ອລະກ້າວ ແມ່ນໂຄງການຫຼຸດຜ່ອນການສົ່ງເຊື້ອສາມພະຍາດຈາກແມ່ສູ່ລູກ. ສາມພະຍາດນີ້ມີຫຍັງແດ່? ມີ HIV, ຊີຟີລິດ ແລະກະພະຍາດອັກເສບຕັບບີຢູ່ບ່ອນຝາກທ້ອງເນາະ. ເຊິ່ງໂຄງການພວກເຮົານີ້ແມ່ນສົ່ງເສີມໃຫ້ແມ່ຍິງຖືພາທຸກຄົນທີ່ຢູ່ໃນສາມເມືອງນີ້ ແມ່ນໃຫ້ໄປຝາກທ້ອງຢູ່ໂຮງໝໍທີ່ໃກ້ບ້ານທ່ານ ກະຄືມີໂຮງໝໍແຂວງ ແຂວງວຽງຈັນ, ໂຮງໝໍເມືອງວຽງຄຳ, ໂຮງໝໍເມືອງໂພນໂຮງ, ໂຮງໝໍເມືອງວັງວຽງເນາະ ແລະ ນອກຈາກນັ້ນກະຍັງມີສຸກສາລາແຕ່ລະແຫ່ງ. ສຳລັບສາມພະຍາດນີ້ແມ່ນເນາະ ນອກຈາກກວດແມ່ຍິງຖືພາແລ້ວ ຄູ່ສົມລົດກໍຍັງໄດ້ກວດຟຣີ. ຖ້າສົມມຸດວ່າເປັນແລ້ວ ເຮົາກໍຈະໄດ້ຮັບຢາຟຣີ ປິ່ນປົວຟຣີ ເຊິ່ງ ຂໍຂອບໃຈສຳລັບການຕິດຕາມ. ຂໍ້ມູນເພີ່ມເຕີມທີ່ເວັບໄຊເທື່ອລະກ້າວ.